ກອງຮ້ອຍສື່ສານທະຫານແຂວງຜົ້ງສາລີ ປາຖະກະຖາມູນເຊື້ອວັນເລົ່າລົບສື່ສານຄົບຮອບ 70 ປີ. ຕອນເຊົ້າຂອງວັນທີ 10 ທັນວາ 2024 ນີ້ ຢູ່ທີ່ສະໂມສອນກອງບັນຊາການທະຫານແຂວງຜົ້ງສາລີ, ກອງຮ້ອຍສື່ສານໄດ້ຈັດພິທີປາຖະກະຖາເລົ່າມູນເຊື້ອວັນເລົ່າລົບສື່ສານຄົບຮອບ 70 ປີ ຄືວັນທີ 15 ເດືອນທັນວາ ປີ 1954 ຫາວັນທີ 15 ທັນວາ 2024 ໂດຍພາຍໃຕ້ການເປັນປະທານຂອງສະຫາຍພັນໂທ ຄຳແພງ ອຸ່ນສະຫວັນ ຮອງຫົວໜ້າຫ້ອງເສນາທິການກອງບັນຊາການທະຫານແຂວງ, ມີສະຫາຍພັນໂທ ຊຽງເຮືອງ ສຸລິຍະວົງ ຫົວໜ້າພະແນກສື່ສານ ຫ້ອງເສນາທິການກອງບັນຊາການທະຫານແຂວງ, ສະຫາຍພັນໂທ ບຸນລຳ ອິນຕະພູມ ຫົວໜ້າການເມືອງກອງຮ້ອຍສື່ສານ, ຄະນະກອງຮ້ອຍ, ພະນັກງານນັກຮົບເຂົ້າຮ່ວມ. ສະຫາຍພັນໂທ ຊຽງເຮືອງ ສຸລິຍະວົງ ຫົວໜ້າພະແນກສື່ສານ ຫ້ອງເສນາທິການກອງບັນຊາການທະຫານແຂວງ ໄດ້ຜ່ານແຈ້ງການຂອງກົມສື່ສານ ສະບັບເລກທີ 1030/ກສຊ ນະຄອນຫຼວງວຽງຈັນ ລົງວັນທີ 5 ພະຈິກ 2024. ຈາກນີ້ ສະຫາຍພັນໂທ ຄຳແພງ ອຸ່ນສະຫວັນ ໄດ້ທົບທວນຫວນຄືນມູນເຊື້ອລະນຶກເຖິງວັນສ້າງຕັ້ງເລົ່າລົບສື່ສານຄົບຮອບ 70 ປີ, ເຊິ່ງເປັນວັນໜຶ່ງທີ່ມີຄວາມໝາຍຄວາມສຳຄັນທາງດ້ານປະຫວັດສາດໃນພາລະກິດປະຕິວັດຂອງຊາດ ແລະ ຂອງກອງທັບປະຊາຊົນປະຕິວັດລາວ. ຕະຫຼອດໄລຍະ 70 ປີທີ່ຜ່ານມາ, ກ່ອນໜ້ານີ້ 70 ປີ ຄືວັນທີ 15 ທັນວາ 1954 ໂດຍຕອບສະໜອງຄວາມຮຽກຮ້ອງຕ້ອງການຂອງສະພາບການຂອງກອງບັນຊາການທະຫານສູງສຸດ ໄດ້ປະກາດການຈັດຕັ້ງອົງການເລົ່າລົບສື່ສານຂຶ້ນຢ່າງເປັນທາງການ ຢູ່ທີ່ບ້ານກາງທາດ ເມືອງໂຊຍ ແຂວງຫົວພັນ. ໃນເບື້ອງຕົ້ນມີຊື່ວ່າ ກອງຮ້ອຍຕິດຕໍ່ສື່ສານ 200 ໂດຍມີສະຫາຍ ພອນໄຊ ສັດຕະວາສີ ເປັນຫົວໜ້າການທະຫານ, ສະຫາຍ ລາດສະຫວັງ ວົງພະຈັນ ເປັນຫົວໜ້າການເມືອງ, ເຊິ່ງປະກອບມີສອງໝວດ ຄື ໝວດຕິດຕໍ່ທາງຕີນໂທລະສັບ ແລະ ໝວດຕິດຕໍ່ສື່ສານ. ການກຳເນີດກອງຮ້ອຍສື່ສານ 200 ຄັ້ງນີ້ ໄດ້ກາຍເປັນຂີດໝາຍປະຫວັດສາດໃນການຮັບປະກັນການຕິດຕໍ່ສື່ສານ ຮັບໃຊ້ໃຫ້ແກ່ການບັນຊາສູ້ຮົບຢູ່ພື້ນທີ່ຕ່າງໆໃນຂອບເຂດທົ່ວປະເທດ. ມາເຖິງວັນທີ 2 ທັນວາ 1955 ສູນກາງໄດ້ຈັດຕັ້ງ ເປີດໂຮງຮຽນສື່ສານຂຶ້ນຢູ່ທີ່ເມືອງໂຊຍ ແຂວງຫົວພັນ ແລະ ໄດ້ຈັດຕັ້ງການຮຽນວິຊາສະເພາະສື່ສານຊຸດທີ 1 ຂຶ້ນ, ເຊິ່ງມີນັກຮຽນທັງໝົດ 27 ສະຫາຍ. ວຽກງານຕິດຕໍ່ສື່ສານໃນກອງທັບໄດ້ເລີ່ມມີການຕິດຕໍ່ທາງດ້ານໂທລະເລກ, ໂທລະສັບ ແລະ ໂຟນີ. ພ້ອມທັງມີຈຳນວນນັກສ້ອມແປງສື່ສານເພີ່ມຂຶ້ນຕາມຄວາມຮຽກຮ້ອງຕ້ອງການຂອງໜ້າທີ່ວຽກງານ, ໂດຍອີງໃສ່ສະພາບອັນຮີບດ່ວນ ເພື່ອຮັບປະກັນການເຈລະຈາກັບຝ່າຍລາຊະອານາຈັກຢູ່ວຽງຈັນ. ໃນວັນທີ 2 ເມສາ 1956 ກອງບັນຊາການທະຫານສູງສຸດໄດ້ປະກາດສ້າງຕັ້ງກອງຮ້ອຍສື່ສານຂຶ້ນຕື່ມອີກໜຶ່ງກອງຮ້ອຍ ໂດຍໃສ່ຊື່ວ່າ ກອງຮ້ອຍສື່ສານ 26 ປະຈຳສຳນັກສູນກາງ ແລະ ກອງບັນຊາການທະຫານສູງສຸດ, ມີໜ້າທີ່ຮັບໃຊ້ຕິດຕໍ່ລະຫວ່າງສູນກາງກັບຄະນະເຈລະຈາຢູ່ວຽງຈັນ, ເຊິ່ງມີການປະກອບໂທລະສັບຕິດຕໍ່ທາງຕີນ, ພາຫະນະໃນເວລານັ້ນມີ ຈັກໂທລະເລກຊະນິດ 694 ແລະ ໂທລະສັບ EA 68 ຈຳນວນໜຶ່ງ. ມາເຖິງປີ 1961 ກອງກຳລັງປະຕິວັດເຮົາໄດ້ເປີດສາກບຸກໂຈມຕີສັດຕູຢ່າງໜັກເຂົ້າເຂດຊຽງຂວາງ ແລະ ສ່ວນໜຶ່ງແຂວງຫົວພັນ, ເຮັດໃຫ້ແຂວງຊຽງຂວາງໄດ້ຮັບການປົດປ່ອຍ ແລະ ສ້າງເຂດດັ່ງກ່າວກາຍເປັນຖານທີ່ໝັ້ນທາງການທະຫານຂອງຝ່າຍແນວລາວຮັກຊາດ. ພາຍຫຼັງປະເທດຊາດໄດ້ຮັບການປົດປ່ອຍໃນວັນທີ 2 ທັນວາ 1975 ພື່ອຕອບສະໜອງກັບຄວາມຮຽກຮ້ອງຕ້ອງການຂອງກອງທັບ ກໍຄືການປະຕິວັດຊາດໃນໄລຍະໃໝ່. ເຫຼົ່າລົບສື່ສານກໍໄດ້ຮັບການປັບປຸງໃຫ້ເຕີບໃຫຍ່ເຂັ້ມແຂງໃນຫຼາຍດ້ານ. ໃນນີ້ ຢູ່ຂັ້ນສູນກາງໄດ້ປະກາດສ້າງຕັ້ງກອງພັນສື່ສານ 221 ຂຶ້ນເປັນທາງການໃນວັນທີ 15 ພະຈິກ 1975 ເຊິ່ງໄດ້ຖືວ່າເປັນກອງພັນສື່ສານກອງທຳອິດຂອງກອງທັບປົດປ່ອຍປະຊາຊົນລາວ. ຈົນມາຮອດປີ 1978 ຈຶ່ງໄດ້ປ່ຽນຊື່ມາເປັນຫ້ອງການສື່ສານ ທີ່ຂຶ້ນກັບກົມໃຫຍ່ເສນາທິການ, ຈົນມາເຖິງປີ 1980 ຈຶ່ງໄດ້ປ່ຽນຊື່ເປັນກົມສື່ສານຈົນເຖິງປັດຈຸບັນນີ້. ຕອນທ້າຍຂອງພິທີ, ປະທານຍັງໄດ້ມອບຂັນລາງວັນຜົນການແຂ່ງຂັນກິລາບານສົ່ງເປຕັງ ເພື່ອຄຳນັບຮັບຕ້ອນວັນສ້າງຕັ້ງເຫຼົ່າລົບສື່ສານຄົບຮອບ 70 ປີ ວັນທີ 15 ທັນວາ 1954 ຫາວັນທີ 15 ທັນວາ 2024. ໃນນີ້ ກິລາບານສົ່ງປະເພດ 1 ໝວດໂທລະສັບ, ປະເພດ 2 ໝວດໂທລະເລກ, ປະເພດ 3 ພະແນກສື່ສານປະສົມ, ກິລາເປຕັງປະເພດ 1 ໝວດໂທລະສັບ, ປະເພດ 2 ໝວດໂທລະລົມ, ປະເພດ 3 ພະແນກສື່ສານປະສົມ ຢ່າງຄຶກຄື້ນ.